ກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມປຶກສາຫາລືແບບມີສ່ວນຮ່ວມຂັ້ນສູນກາງ ເພື່ອຜ່ານບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມ ແລະ ແຜນການຄຸ້ມຄອງຕິດຕາມກວດກາສິ່ງແວດລ້ອມ ຂອງໂຄງການຂຸດຄົ້ນ ແລະ ປຸງແຕ່ງຄຳ ຢູ່ເຂດບ້ານນ້ຳຊານ ແຂວງໄຊສົມບູນ. ໃນວັນທີ 24 ກຸມພາ 2026 ທີ່ນະຄອນຫຼວງວຽງຈັນ, ກົມນະໂຍບາຍ, ແຜນພັດທະນາ ແລະ ປະເມີນຜົນ ໄດ້ຈັດກອງປະຊຸມປຶກສາຫາລືລະດັບຊາດ ສະພາການຫັນປ່ຽນພະລັງງານ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮ່ວມມືກັນເພື່ອເລັ່ງລັດການຫັນປ່ຽນສູ່ພະລັງງານສະອາດ ພາຍໃຕ້ການເປັນປະທານຂອງທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບທ່ານ ລຸຍສ໌ ມາວາເນ ທີ່ປຶກສາດ້ານການພັດທະນາແມ່ນ້ຳຂອງ ຂອງສະຖານທູດອັງກິດ, ມີຄະນະກົມ, ຄະນະພະແນກ ແລະ ວິຊາການ ຈາກບັນດາກົມ, ຫ້ອງການ ແລະ ສະຖາບັນອ້ອມຂ້າງກະຊວງອຸດສາຫະກຳ ແລະ ການຄ້າ ແລະ ພະນັກງານສະຖານທູດອັງກິດປະຈຳລາວ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມແມ່ນເພື່ອປຶກສາຫາລື ແລະ ກຳນົດໂອກາດ ພ້ອມທັງສິ່ງທ້າທາຍໃນການເລັ່ງລັດການຫັນປ່ຽນສູ່ພະລັງງານສະອາດຂອງລາວ ທັງໃນໄລຍະສັ້ນ ແລະ ໄລຍະຍາວ ລະຫວ່າງໜ່ວຍງານພາກລັດ, ຄູ່ຮ່ວມງານພາຍໃນ ແລະ ຕ່າງປະເທດ, ໂດຍເນັ້ນໃສ່ສີ່ວຽກງານ. ໃນນີ້ ປະເມີນສະພາບການຫັນປ່ຽນພະລັງງານໃນປັດຈຸບັນ, ພ້ອມທັງກຳນົດສິ່ງທ້າທາຍທີ່ສຳຄັນ ແລະ ບຸລິມະສິດໃນການແກ້ໄຂບັນຫາເຫຼົ່ານັ້ນ, ກຳນົດຂົງເຂດທີ່ຄູ່ຮ່ວມງານພາຍໃນ ແລະ ການສະໜັບສະໜູນຈາກຄູ່ຮ່ວມພັດທະນາ ເຊັ່ນ ກົນໄກການຕອບສະໜອງແບບຮີບດ່ວນຂອງສະພາການຫັນປ່ຽນພະລັງງານ ສາມາດໃຫ້ການສະໜັບສະໜູນຢ່າງມີປະສິດທິຜົນໃນສິ່ງທີ່ຕ້ອງການຢ່າງຮີບດ່ວນທີ່ສຸດ, ສຶກສາທາງເລືອກໃນການເສີມສ້າງໂຄງລ່າງພື້ນຖານຕາຂ່າຍໄຟຟ້າຂອງ ສປປ ລາວ ເພື່ອຮອງຮັບການເຊື່ອມໂຍງພະລັງງານທົດແທນທີ່ເພີ່ມຂຶ້ນ ແລະ ອຳນວຍຄວາມສະດວກໃຫ້ແກ່ການຊື້ຂາຍພະລັງງານຂ້າມຊາຍແດນ, ກຳນົດກອບນະໂຍບາຍ ແລະ ລະບຽບການທີ່ຈຳເປັນສຳລັບການຫັນປ່ຽນທີ່ເປັນທຳ. ຜົນຂອງກອງປະຊຸມຈະເປັນຂໍ້ມູນ ແລະ ບ່ອນອີງທີ່ດີໃນການດຳເນີນບາດກ້າວຕໍ່ໄປໃຫ້ແກ່ພາກສ່ວນທີ່ກ່ຽວຂ້ອງຂອງພາກລັດ.